ໃນວັນທີ 2 ເມສາ 2026 ກະຊວງການເງິນ ແລະ ທະນາຄານຄຳລາວ ໄດ້ເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ໃນການສ້າງກອງທຶນການລົງທຶນແຫ່ງ ສປປ ລາວ ໂດຍການລົງນາມຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ ໃຫ້ກຽດເຂົ້າຮ່ວມເປັນສັກຂີພະຍານຄັ້ງນີ້ ໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ ແລະ ຄະນະກົມທີ່ກ່ຽວຂ້ອງ, ພ້ອມດ້ວຍຄະນະປະທານສະພາຜູ້ບໍລິຫານທະນາຄານຄຳລາວ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີເຊັນສັນຍາຄັ້ງນີ້, ທ່ານ ວິເລດ ກິນນະວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ ໃຫ້ຮູ້ວ່າ ການລິເລີ່ມແນວຄິດໃນການສ້າງຕັ້ງກອງທຶນການລົງທຶນ ແມ່ນໜຶ່ງໃນບາດກ້າວບຸກທະລຸທີ່ແນໃສ່ການເພີ່ມມູນຄ່າຊັບສິນໃຫ້ກາຍເປັນທຶນຮອນທີ່ເຂັ້ມແຂງ, ໂດຍສະເພາະການນຳເອົາຊັບສິນປະເພດຄຳ ແລະ ແຮ່ທາດມາສ້າງມູນຄ່າເພີ່ມ, ເຊິ່ງການລົງນາມໃນຄັ້ງນີ້ແມ່ນບາດກ້າວໃນການສຶກສາ ແລະ ຄົ້ນຄວ້າຢ່າງເລິກເຊິ່ງໃນໄລຍະ 2 ປີຕໍ່ໜ້າ. ໂອກາດນີ້, ທ່ານປະລິນຍາເອກ ຈັນທອນ ສິດທິໄຊ ໄດ້ກ່າວວ່າ, ພວກເຮົາຈະສຶກສາ ແລະ ອອກແບບໂຄງສ້າງຂອງກອງທຶນເປັນສອງກອງທຶນຄື ກອງທຶນຍຸດທະສາດສະຖຽນລະພາບ ເຊິ່ງເຮັດໜ້າທີ່ໃນການປົກປ້ອງທາງດ້ານເສດຖະກິດ ໂດຍລົງທຶນໃນຊັບສິນທີ່ມີຄວາມໝັ້ນຄົງ ເຊັ່ນ ຄຳ, ພັນທະບັດ ແລະ ເງິນຕາຕ່າງປະເທດ ເພື່ອຮັກສາສະຖຽນລະພາບຄ່າເງິນກີບ ແລະ ຮອງຮັບວິກິດການຕ່າງໆທີ່ອາດຈະເກີດຂຶ້ນໃນອະນາຄົດ. ສຳລັບກອງທຶນທີສອງ ເປັນກອງທຶນຍຸດທະສາດ ແລະ ພັດທະນາ, ເຮັດໜ້າທີ່ເປັນເຄື່ອງຈັກສ້າງລາຍໄດ້ ໂດຍເນັ້ນໃສ່ການພັດທະນາອຸດສາຫະກຳ ແລະ ແຮ່ທາດຍຸດທະສາດແບບຄົບວົງຈອນ. ທັງສອງກອງທຶນນີ້ຈະສາມາດປະກອບສ່ວນສຳຄັນໃນການປ່ຽນຊັບສິນໃຫ້ເປັນທຶນ, ການນຳຄຳແທ່ງ ຫຼື ແຮ່ຄຳມາເປັນຫຼັກຊັບຄ້ຳປະກັນໃນການອອກພັນທະບັດ ເພື່ອດຶງດູດເງິນທຶນຈາກຕ່າງປະເທດ ຫຼື ການກູ້ຢືມແບບມີຫຼັກຊັບຄ້ຳປະກັນໃນການປັບໂຄງສ້າງໜີ້ ເພື່ອຫຼຸດຜ່ອນພາລະຂອງລັດຖະບານ ແລະ ເພີ່ມສະພາບຄ່ອງໃນການດຳເນີນ, ເປັນການຍົກລະດັບຄວາມໜ້າເຊື່ອຖືຂອງເສດຖະກິດລາວ ຜ່ານການບໍລິຫານຊັບສິນທີ່ມີຄວາມໂປ່ງໃສ. ລະດັບຄາດໝາຍຂອງກອງທຶນ ແມ່ນການເພີ່ມທຶນສຳຮອງຂອງເງິນຕາ ເພື່ອສ້າງສະຖຽນລະພາບທາງດ້ານການເງິນ ແລະ ເພີ່ມຄວາມເຊື່ອໝັ້ນຂອງສະຖາບັນການເງິນ ແລະ ນັກລົງທຶນສາກົນທີ່ຈະມາລົງທຶນໃນ ສປປ ລາວ.